ກາບທັກທາຍສະບາຍດີເອັຟຊີເບິດສູ່ຄູ່ສູ່ຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍູບ. ສຳລັບວັນນີ້ ຂ້ອຍກະໄດ້ຂຶ້ນມານັ່ງຢູ່ຖຽງໄຮ່ ເພາະວ່າວັນນີ້ກະຮູ້ສຶກວ່າຮ່າງກາຍໄຄແດ່ໜ້ອຍໜຶ່ງ ກະເລີຍໄດ້ຂຶ້ນມານັ່ງພັກຜ່ອນຢູ່ຖຽງໄຮ່. ໃນໄລຍະ 3-4 ວັນກ່ອນນີ້ ບ່າວຍູບນີ້ເຈັບໜັກ ລຸກບໍ່ໄດ້ ອັນນີ້ກິນເຂົ້າກະບໍ່ລົງ ກະເລີຍໄດ້ແຕ່ນອນຢູ່ບ້ານ ບໍ່ໄດ້ອອກໄປໃສ. ວັນນີ້ກະຮູ້ສຶກວ່າໄຄແດ່ໜ້ອຍໜຶ່ງ ກະເລີຍໄດ້ຂຶ້ນມານັ່ງພັກຜ່ອນ. ອີກຢ່າງຢູ່ບ້ານກະແບບລົບກວນ ເຮົາຂຶ້ນມາຢູ່ຖຽງໄຮ່ນີ້ສະຫງົບດີ ກະເລີຍໄດ້ຂຶ້ນມານັ່ງຕາມຖຽງໄຮ່ນີ້ແຫຼະ. ໂອເຄ ມີແຕ່ທຸກຄົນສາມາດຕິດຕາມການເຄື່ອນໄຫວຂອງເຮົາໃນວັນນີ້. ຄົນທາງບ້ານນີ້ເຂົາກຳລັງຂຶ້ນເຮືອນໃໝ່ ເຂົາຟ້ອນເຂົາເຕັ້ນເລີຍຢູ່ຫັ້ນ. ຂ້ອຍກະໄດ້ໄປຊ່ອຍຄືກັນ ແຕ່ວ່າເນື່ອງຈາກວ່າບໍ່ສະບາຍ ກະເລີຍບໍ່ໄດ້ເຂົ້າໄປຮ່ວມ. ໄດ້ຂຶ້ນມານັ່ງພັກຜ່ອນຢູ່ຖຽງໄຮ່ນີ້ແຫຼະ ເພື່ອໃຫ້ມັນງຽບດີ. ມື້ນີ້ນີ້ແດດແຮງ. ບັນຍາກາດຢູ່ເທິງໄຮ່ອ້ອຍ ຢູ່ເທິງຫັ້ນມີໝາກຫຸ່ງສຸກ ແຕ່ວ່າເຮົາບໍ່ຢາກ. ມີແຕ່ເຮົາຊິຍ່າງໄປເບິ່ງກັບດັກ ແລ້ວຈຶ່ງຄ່ອຍມານັ່ງພັກຜ່ອນອີກ. ນີ້ ຜັກກະເລີ່ມໃຫຍ່ແລ້ວ. ນີ້ ຕອນນີ້ນ້ຳໃສ. ຫັ້ນ ປາ ໂອ້ ສາມສີ່ໂຕ ປາໂຕໃຫຍ່. ນີ້ ມັນບໍ່ມາກິນ ຄືຊິແມ່ນມັນຮູ້. ກັບດັກທີ່ເຮົາໃສ່ໄວ້ນີ້ ດຽວນີ້ນີ້ໜູມັນບໍ່ມາແລ້ວ ຄືຊິແມ່ນມັນຮູ້ເຮົາໃສ່ກັບດັກຢູ່ນີ້. ມີແຕ່ເຮົາຊິຍ່າງລົງລຸ່ມເລີຍ. ເຮົາໃສ່ກັບດັກກະຕາມແຄມສວນມັນນີ້ແຫຼະ. ເຮົາຈະມາເບິ່ງຢູ່ນີ້ກ່ອນ. ໂອ້ ບໍ່ຖືກຄືກັນ. ສົງໄສໜູນີ້ມັນບໍ່ໄປ ມັນບໍ່ມາກິນມັນຕົ້ນ. ນີ້ ກັບດັກເຫຼັກໂຕນີ້ກະຄືເກົ່າ. ຢູ່ເທິງຫັ້ນກະຍັງມີອີກ. ເຮົາຊິຂຶ້ນໄປເບິ່ງເລີຍ. ໂອ້ ໂຕນີ້ກະຍັງຄືເກົ່າ. ຍັງອີກຢູ່ນີ້ ກັບເຫຼັກທີ່ເຮົາໃສ່ໄວ້. ນີ້ ໜູນີ້ມັນບໍ່ມາກິນ ແຕ່ວ່ານີ້ ຢູ່ນີ້ນີ້ມັນມາຂວດກິນມື້ຄືນ ຍັງງົງເລີຍ. ຄືວ່າມັນສະຫຼາດແທ້ວະ. ນີ້ເຫັນບໍ່? ມັນກິນ ມັນຂີ້ເລີຍຫັ້ນ. ໜູໂຕບັກໃຫຍ່ເດ້ນີ້. ເຫຼືອແຕ່ລັງສຸດທ້າຍກັບດັກໄມ້ໄຜ່ ມີແຕ່ເຮົາຈະໄປຢາມເລີຍ. ລັງສຸດທ້າຍນີ້ກະບໍ່ຖືກຄືກັນ. ນີ້ແຫຼະ ເຮົາເບິ່ງຊາຍນີ້ມັນຍັງເຄັ່ງນີ້ ມັນບໍ່ຖືກ. ຖ້າວ່າຊາຍໂຕນີ້ຍານນີ້ຖືກ. ມີແຕ່ເຮົາຈະເມືອນັ່ງພັກຜ່ອນ. ເຮົາຂຶ້ນມານັ່ງພັກຜ່ອນຢູ່ຖຽງໄຮ່ ກະຖືວ່າແບບອາກາດນີ້ເຢັນດີຄັກ ເພາະວ່າລົມພັດມາກະເຢັນໆ ຢູ່ນີ້ລົມພັດຕະຫຼອດ. ອີກຢ່າງກະຢູ່ນີ້ມັນສະຫງົບດີ. ຖ້າເວລາເຮົາຊິນອນກະແບບເຮົານອນຫຼັບຄັກຢູ່ນີ້ ບໍ່ຄືຢູ່ບ້ານນີ້ສັບສົນ ບໍ່ຈັກໝູໝາ ຫຼືວ່າເປັດໄກ່ມັນຮ້ອງ ມັນຂັນ. ຢູ່ນີ້ນີ້ງຽບດີ ແລ້ວມີແຕ່ເຮົາຊິພາໄປເບິ່ງຜັກອີກ ແລ້ວຈຶ່ງຄ່ອຍເມືອບ້ານ ເພາະວ່າຕອນນີ້ເຮົາກະໄດ້ນັ່ງພັກຜ່ອນຢູ່ນີ້ດົນແລ້ວ. ນີ້ ແດດກະແດດແຮງມື້ນີ້. ຕາມຄຸ້ມນີ້ແມ່ນເຮົາປູກຜັກກາດຫໍ່ ນີ້ ເຮົາໃສ່ຝຸ່ນລຽບຮ້ອຍ. ສຳລັບຄຸ້ມເບື້ອງນີ້ນີ້ແມ່ນເຮົາປູກໝາກແຕງເບິດ ນີ້ ໃສ່ຝຸ່ນລຽບຮ້ອຍຄືກັນ ແຕ່ວ່າຢູ່ນີ້ນີ້ເຮົາກະໄດ້ປູກຫອມປ້ອມອີກ. ສຳລັບສາມຄຸ້ມເບື້ອງນີ້ນີ້ແມ່ນເຮົາປູກໝາກຖົ່ວ ຖົ່ວຍາວ. ໂຕນີ້ນີ້ຫາກະປົ່ງໃໝ່ໆນີ້. ນີ້ ປົ່ງໃໝ່ໆ. ເຮົາປູກແຕ່ຜັກຫໍ່ເບິດ. ໂຕນີ້ກະຜັກຫໍ່ ແຕ່ວ່າເຮົາບໍ່ໄດ້ຂຸດຂຸມ. ຜັກກະເລີ່ມໃຫຍ່ແລ້ວ. ໃບນີ້ມັນຢາກຫ່ຽວ ເພາະວ່າແດດ ມື້ນີ້ນີ້ແດດແຮງ. ໝາກຫຸ່ງໂຕນີ້ມັນສຸກເລີຍ. ມີແຕ່ເຮົາຈະເອົາໄມ້ມາແຍ່ຈັກໜ້ອຍ ຊິເອົາເມືອບ້ານ. ນີ້ ໜ່ວຍບັກໃຫຍ່ເລີຍພີ່ນ້ອງເອີຍ. ມີແຕ່ເຮົາຊິຍ່າງເມືອ ຍ່າງເມືອນັ່ງພັກຜ່ອນຢູ່ຖຽງໄຮ່ກ່ອນ ແລ້ວຈຶ່ງຄ່ອຍຍ່າງເມືອບ້ານ. ນີ້ ໝາກຫຸ່ງ ເຮົາຈະນັ່ງພັກຜ່ອນຢູ່ນີ້ກ່ອນ ແລ້ວຈຶ່ງຄ່ອຍຍ່າງເມືອບ້ານ. ທາງບ້ານເຂົາກະຂຶ້ນເຮືອນໃໝ່ ຮ້ອງເພງ ແລະ ຢາກແຈ້ງໃຫ້ທຸກຄົນໄດ້ຮູ້ວ່າ ສຳລັບໃນໄລຍະ 2-3 ວັນທີ່ບໍ່ໄດ້ລົງຄລິບ ກະຍ້ອນວ່າບ່າວຍູບນີ້ບໍ່ສະບາຍ ເຈັບໜັກ ບໍ່ໄດ້ກິນເຂົ້າກິນນ້ຳເລີຍ ຈຶ່ງເຮັດໃຫ້ບໍ່ໄດ້ລົງຄລິບອີກ ແລະ ຕ້ອງຂໍໂທດຂໍອະໄພ FC ທີ່ເຂົ້າມາໃຫ້ກຳລັງໃຈມາຕະຫຼອດ. ບໍ່ແມ່ນວ່າບ່າວຍູບນີ້ບໍ່ຢາກເຮັດຄລິບ ກະເນື່ອງຈາກວ່າບ່າວຍູບບໍ່ສະບາຍ ກະເລີຍໄດ້ນອນພັກຜ່ອນແຕ່ຢູ່ເຮືອນ. ວັນນີ້ກະໄຄແດ່ໜ້ອຍໜຶ່ງ ກະເລີຍໄດ້ຂຶ້ນມານັ່ງຕາມຖຽງໄຮ່ນີ້ແຫຼະ ມາເບິ່ງສວນ. ອີກຢ່າງກະຢາກໄປຢາມກັບດັກທີ່ເຮົາໃສ່ ເພາະວ່າດົນແລ້ວເຮົາບໍ່ໄດ້ໄປຢາມ ແຕ່ວ່າເຮົາໄປຢາມກັບດັກກະມັນບໍ່ຖືກ. ພໍ າະສະນັ້ນແລ້ວນີ້ ຖ້າວ່ານັບແຕ່ນີ້ຕໍ່ໄປນີ້ ຖ້າວ່າບ່າວຢູບນີ້ອາການດີຂຶ້ນ ຈະເຮັດຄລິບເປັນປົກກະຕິອີກ. ແລ້ວກໍຢາກຝາກໃຫ້ພີ່ໆ FC ນີ້ ເຂົ້າມາໃຫ້ກຳລັງໃຈຄືເກົ່າ ແລະ ສຳລັບຄລິບນີ້ກໍໜ້າຈະຈົບລົງຢູ່ນີ້ເລີຍ.